ໃນການຫຼິ້ນບູດໂຕໂຍຕ້ານີ້ກໍມີຄວາມມ່ວນ ແລ້ວກໍຮູ້ສຶກວ່າມີກິດຈະກຳໃຫ້ຫຼິ້ນຫຼາກຫຼາຍ ຂອງແຈກ ຂອງແຖມ. ຂ້າພະເຈົ້າກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ເຂົ້າຮ່ວມງານແລ່ນສຳລັບເດັກນ້ອຍໃນມື້ນີ້. ທຸກຄົນທີ່ວ່າໄດ້ລົງທະບຽນເນາະ ເປັນການເຮັດບຸນອີກອັນໜຶ່ງ. Five, four. ມື້ນີ້ຮູ້ສຶກວ່າຕື່ນເຕັ້ນຫຼາຍ, ຄົນຄ່ອນຂ້າງຈະຫຼາຍກວ່າທຸກໆປີເລີຍ. ງານໂຕນີ້ກໍແມ່ນບໍ່ເປັນພຽງແຕ່ເປັນງານແລ່ນເພື່ອແຂ່ງຂັນ ຫຼືວ່າແລ່ນເພື່ອສຸຂະພາບຢ່າງດຽວເນາະ, ແຕ່ວ່າເປັນງານແລ່ນທີ່ວ່າລະດົມທຶນເຂົ້າໃນການຊ່ວຍເຫຼືອໂຮງໝໍໃຫ້ກັບເດັກນ້ອຍລາວຢູ່ທີ່ຫຼວງພະບາງດ້ວຍ. ການທີ່ວ່າເຮົາໄດ້ມາແລ່ນນຳກັນໃນມື້ນີ້ ໄດ້ໃຊ້ກິລາທີ່ວ່າເຮົາຮັກເຮົາມັກໃນການຊ່ວຍເຫຼືອສັງຄົມ ກໍຮູ້ສຶກດີໃຈທີ່ວ່າເປັນສ່ວນໜຶ່ງນ້ອຍໆ. ງານແລ່ນຄັ້ງນີ້ບໍ່ແມ່ນງານແລ່ນທົ່ວໄປ, ເປັນງານແລ່ນການກຸສົນເນາະ. ເງິນທັງໝົດທີ່ໄດ້ຈາກງານ ຈະເອົາໄປຊ່ວຍສົມທົບທຶນໃຫ້ກັບເດັກນ້ອຍ ແລ້ວກະໃຫ້ຜູ້ທີ່ບໍ່ມີໂອກາດ.